ໃນທ້າຍເດືອນຕຸລາ 2025 ທີ່ຜ່ານມານີ້, ເຈົ້າໜ້າທີ່ ປກສ ເມືອງຫົວເມືອງ ໄດ້ຈັບຕົວກຸ່ມຄ້າຂາຍ ແລະ ເສບຢາເສບຕິດໄດ້ຫ້າລາຍ ພ້ອມດ້ວຍເຄື່ອງຂອງກາງ ຄື ຜູ້ທີໜຶ່ງ ຊື່ທ້າວ ສີພັນລອນ ອາຍຸ 40 ປີ, ປະຊາຊົນຢູ່ບ້ານລານຊຽງ ເມືອງຫົວເມືອງ ແຂວງຫົວພັນ, ພ້ອມດ້ວຍຂອງກາງຢາເສບຕິດປະເພດຢາບ້າຈຳນວນ 922 ເມັດ, ຢາຝິ່ນ 19 ຫໍ່ນ້ອຍ ແລະ ໜຶ່ງກ້ອນ, ອາວຸດປືນປະເພດເບີ 12 ໜຶ່ງກະບອກ ພ້ອມດ້ວຍລູກປືນຈຳນວນສອງລູກ, ປືນສັ້ນແຕ່ງຍິງດ້ວຍລູກແຫວ່ງໜຶ່ງກະບອກ, ລູກປືນໜຶ່ງລູກ, ເລົາປືນແກັບໜຶ່ງເລົາ. ຜູ້ທີສອງ ຊື່ທ້າວ ສວນ ອາຍຸ 38 ປີ, ປະຊາຊົນຢູ່ບ້ານໂຮມກອງ ເມືອງຫົວເມືອງ ແຂວງຫົວພັນ, ພ້ອມດ້ວຍຂອງກາງຢາເສບຕິດປະເພດຢາບ້າຈຳນວນ 58 ເມັດ, ປືນແກັບໜຶ່ງກະບອກ ແລະ ໂທລະສັບໜຶ່ງໜ່ວຍ. ຜູ້ທີສາມ ຊື່ທ້າວ ໂປນ ອາຍຸ 23 ປີ, ປະຊາຊົນຢູ່ບ້ານໂຮງອ້ອຍ ເມືອງຫົວເມືອງ ແຂວງຫົວພັນ, ພ້ອມດ້ວຍຂອງກາງຢາບ້າຈຳນວນສີ່ເມັດ. ຜູ້ທີສີ່ ຊື່ທ້າວ ພອນໄຊ ອາຍຸ 38 ປີ, ປະຊາຊົນຢູ່ບ້ານພຽງໄຊ ເມືອງຫົວເມືອງ ແຂວງຫົວພັນ, ພ້ອມດ້ວຍຂອງກາງຢາບ້າຈຳນວນເຈັດເມັດ. ຜູ້ທີຫ້າ ຊື່ທ້າວ ມູນ ອາຍຸ 30 ປີ, ປະຊາຊົນຢູ່ບ້ານພຽງໄຊ ເມືອງຫົວເມືອງ ແຂວງຫົວພັນ, ພ້ອມດ້ວຍຂອງກາງຢາບ້າຈຳນວນເຈັດເມັດ. ເຈົ້າໜ້າທີ່ ປກສ ເມືອງຫົວເມືອງ ຈຶ່ງໄດ້ນຳຕົວພວກກ່ຽວມາດຳເນີນການສອບສວນ, ສືບສວນ ແລະ ນຳສົ່ງໃຫ້ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຫົວພັນ ດຳເນີນຕາມຂັ້ນຕອນຂອງລະບຽບກົດໝາຍ. ນີ້ລະຄືອຸບາດຢູ່ໃນສັງຄົມ ທຸກຊາດລະດົມປາບປາມຕັ້ງແຕ່